ສະບາຍດີເນາະທຸກຄົນ. ສຳລັບຄລິບນີ້ເຮົາຈະມາເວົ້າກ່ຽວກັບການລົງທຶນໃນການປູກຜັກກາດເນາະ. ຄືວ່າຫຼາຍຄົນແຊັດມາຖາມເນາະວ່າ ປູກຜັກກາດ ຜັກກາດດອກ ຜັກກາດຊອມນີ້ນະ ເຂົາເຈົ້າໃຊ້ທຶນຫຼາຍປານໃດເນາະ. ສຳລັບຂ້ອຍແລ້ວວ່າ ຄິດວ່ານະ ມັນບໍ່ໄດ້ໃຊ້ທຶນຫຼາຍນະທຸກຄົນເນາະ. ຄືວ່າເຮົາ ໜຶ່ງ ຄືໃຊ້ພື້ນທີ່ໜ້ອຍ, ສອງມາຄືໃຊ້ຕົ້ນທຶນຄ່ອນຂ້າງໜ້ອຍເລີຍແຫຼະ ຂ້ອຍວ່າ ຖ້າທຽບໃສ່ກັບການປູກພືດຊະນິດອື່ນນະ. ຄືວ່າຫຼັກໆ ຄືເຮົາຕ້ອງລົງທຶນກ່ຽວກັບການແລ່ນລະບົບນ້ຳນີ້ເນາະທຸກຄົນເນາະ. ເຫັນບໍ່ ມັນຈະຫົດໄປແບບ ແຕ່ກີ້ເພິ່ນຈະໃຊ້ບົວຫົດເນາະ ແຕ່ວ່າດຽວນີ້ເຮົາບໍ່ໄດ້ໃຊ້ບົວແບບບົວແລ້ວເນາະ. ຄືເຮົາໃຊ້ລະບົບເນີ້ຍ ທໍ່ໂຕເນີ້ຍ ເຫັນບໍ່ ທໍ່ໂຕແລ່ນ ທໍ່ແປັບແລ່ນໄປເຄິ່ງກາງນີ້ ແລ້ວກະມັນຈະມີປະຕູນ້ຳເປີດເນາະ ເຫັນບໍ່. ຄືຄລິບກ່ອນໆນີ້ແຫຼະ ທີ່ເຮົາລົງໄປກ່ອນໜ້ານີ້ ກໍຄືມັນຈະມີປະຕູນ້ຳເປີດໄວ້ແບບນີ້ເນາະ ທັງສອງເບື້ອງຊີ້ນະ ໄປແຕ່ລະໜານ ແຕ່ລະໜານໄປເນາະ ປະມານນີ້. ແລ້ວກະສຳລັບທໍ່ນີ້ກະ ໂຕນີ້ເພິ່ນກໍໃຊ້ຢູ່ປະມານ ສຳລັບທໍ່ ຫຼືວ່າພວກອຸປະກອນແລ່ນນ້ຳນີ້ນະ ໄລ່ຢູ່ປະມານລ້ານປາຍເນາະທຸກຄົນເນາະ. ຄືວ່າເຣດເງິນຊ່ວງນີ້ມັນກະສູງ ປະມານລ້ານປາຍນີ້ແຫຼະ. ແຕ່ວ່າເຮົາບໍ່ໄດ້ໃຊ້ເທື່ອດຽວເລີຍເນາະທຸກຄົນເນາະ ເຮົາໃຊ້ຫຼາຍເທື່ອເລີຍ. ແຕ່ລະທໍ່ໂຕນີ້ເຮົາແລ້ວເດືອນໜຶ່ງ ແລ້ວເຮົາກໍກູ້ໄປໄວ້ ຫຼືວ່າກູ້ໄປເຮັດອັນໃໝ່ເນາະ ເຮັດສວນໃໝ່ເນາະ. ນີ້ເນາະ ເພິ່ນໃຊ້ໂຕນີ້ ທໍ່ເຂົ້າມາຫາ ອັນນີ້ເປັນເຂົ້າໄປຫາບ່ອນດູດນ້ຳ ມັນຈະໄກແດ່ໜ້ອຍໜຶ່ງ. ແລ້ວກະສຳລັບຄົນທີ່ບໍ່ມີຈັກດູດນ້ຳຊີ້ນະ ເຮົາກໍສາມາດໃຊ້ລົດຕຸກໆດູດກໍໄດ້ເນາະ. ແຕ່ວ່າເຮົາຈະຕິດນີ້ເນາະ ຄືທໍ່ຫົວດູດກົ້ນຫອຍບໍ ເຂົາຮ້ອງວ່າແບບນີ້ ຫົວດູດກົ້ນຫອຍໃສ່ລົດຕອກ ແລ້ວກະດູດນ້ຳຂຶ້ນມານີ້ ຕາມທໍ່ນີ້ອອກໄປນີ້ ແລ້ວກະພຸ່ງໄປນີ້ ລະບົບນີ້. ແລ້ວກະເລື່ອງຂີ້ໄກ່ເນາະ ຫຼັກໆເຮົາຄືເຮົາຈະໃຊ້ຝຸ່ນເປັນຂີ້ຝຸ່ນຂີ້ໄກ່ ທີ່ເຮົາຈະຕ້ອງເອົາລົງໄວ້ກ່ອນໜ້ານັ້ນແລ້ວ ເວລາກຽມດິນເນາະ. ຂ້ອຍຄິດວ່າຕົ້ນທຶນມັນກໍບໍ່ຫຼາຍເດ້ທຸກຄົນ ແລະອີກຢ່າງຄັນວ່າຖືກລາຄາຜັກມັນດີນະ ມັນໄດ້ກຳໄລຫຼາຍເດ້ ປູກຜັກ ເດືອນໜຶ່ງໄດ້ເກືອບເປັນ 20-30 ລ້ານພຸ້ນແຫຼະເນາະທຸກຄົນ. ມັນໂອເຄເດ້ ສຳລັບຊາວກະສິກອນເຮົາ ຜູ້ໃດທີ່ມີຄວາມສົນໃຈກະ ຂ້ອຍຄິດວ່າການປູກຜັກກາດດອກ ຜັກກາດຊອມນີ້ນະ ກະເປັນທາງເລືອກໜຶ່ງເດ້ ທີ່ດີເລີຍແຫຼະ. ແຕ່ວ່າປັດຈຸບັນນີ້ຄືເຮົາໄດ້ຢູ່ປະມານ 2 ອາທິດເນາະ ເຮົາຈະອັບເດດກັນໄປເລື້ອຍໆແບບນີ້ແຫຼະ. ບາງຄົນອາດຈະບໍ່ຮູ້ວ່າຢາກປູກ ແຕ່ວ່າໃຊ້ຕົ້ນທຶນຫຼາຍໜ້ອຍສ່ຳໃດຫັ້ນນະເນາະ. ກໍຄິດວ່າລວມໆເນາະ ໄລ່ໜຶ່ງກໍປະມານ ຕົ້ນທຶນກໍປະມານ ຖ້າລວມທັງທໍ່ທັງຫຍັງກໍປະມານ ຢາກວ່າ 2-3 ລ້ານນີ້ແຫຼະເນາະທຸກຄົນເນາະ. ແລ້ວກໍຈ້າງໄຖຈ້າງຫຍັງຕ່າງໆ ເມັດພັນຫຍັງຕ່າງໆ ຝຸ່ນເຟືອຍຫຍັງຕ່າງໆ ລະບົບການໃຫ້ນ້ຳຫຍັງຕ່າງໆເນາະ. ຄືວ່າເພິ່ນໃຫ້ນ້ຳດ້ວຍໜອງເນາະ ເພິ່ນຈະມີໜອງຢູ່ເບື້ອງນັ້ນພຸ້ນ ໜອງນ້ຳທຳມະຊາດເຮົານີ້ແຫຼະ. ກໍຖືວ່າໂອເຄເດ້ ຂ້ອຍວ່າສຳລັບການປູກຜັກກາດນີ້ກະ ມັນເປັນແບບທາງອອກທີ່ດີສຳລັບຊາວກະເສດຕະກອນເຮົາເນາະ. ຜູ້ໃດທີ່ມີຄວາມສົນໃຈນະ ຜູ້ໃດມີເງື່ອນໄຂທີ່ພຽງພໍວ່າຊັ້ນຊະ ຂ້ອຍວ່າມັນໂອເຄເດ້ສຳລັບໂຕນີ້. ນີ້ ປັດຈຸບັນນີ້ກະ 2 ອາທິດແລ້ວເນາະ. ເລື່ອງການຕົ້ນທຶນ ຂ້ອຍຄິດວ່າໜ້າຈະບໍ່ຫຼາຍສ່ຳນີ້ເນາະທຸກຄົນເນາະ ໃນຊ່ວງ ເພາະວ່າເຄື່ອງນີ້ນະ ພວກທໍ່ນີ້ນະ ແຕ່ກີ້ມັນຈະຖືກກວ່າເດ້ ຖືກກວ່ານີ້ເດ້. ແຕ່ວ່າເລື່ອງລະບົບເຣດເງິນຫຍັງຕ່າງໆຈັ່ງຊີ້ນະ ມັນກະ ເຄື່ອງກະຂຶ້ນ. ໂອເຄເນາະ ສຳລັບຕົ້ນທຶນໃນການຜະລິດ ຫຼືວ່າຕົ້ນທຶນໃນການລົງທຶນເຮັດປູກຜັກກາດນີ້ກະ ຂ້ອຍຄິດວ່າມັນໜ້າຈະບໍ່ຫຼາຍ ດັ່ງທີ່ເວົ້າຫັ້ນແຫຼະ. ໂອເຄ ຄລິບນີ້ກະໜ້າຈະປະມານນີ້.